ສະບາຍດີ ສະບາຍດີທ່ານຜູ້ຊົມ ກຳລັງເດີນທາງ ສູ່ນະຄອນຫຼວງ ໝູ່ບ້ານເຂົາເຈົ້າພີ່ນ້ອງ ພາພີ່ນ້ອງໄປເບິ່ງໄປຊົມບັນຍາກາດ. ນີ້ພີ່ນ້ອງ ກຳລັງເດີນທາງ ພາພີ່ນ້ອງມາເບິ່ງມາຊົມໝູ່ບ້ານດັ່ງເດີມພີ່ນ້ອງ. ນີ້ພີ່ນ້ອງເອີຍ ໂອ້ ບ້ານເຮືອນດັ່ງເດີມແຕ່ງາມພີ່ນ້ອງເອີຍ ທາສີ. ເຈົ້າເຮັດຫຍັງ? ສະບາຍດີ. ສະບາຍດີ. ເຮັດຫຍັງຢູ່? ນີ້ພີ່ນ້ອງເອີຍ ກຳລັງດັງໄຟພີ່ນ້ອງ. ນີ້ຜູ້ສາວເດີພີ່ນ້ອງເດີ ອັນນີ້ແມ່ນຜູ້ສາວເດີ ສາວຊົນເຜົ່າກະໂດພີ່ນ້ອງ. ແມ່ຕະໂດ ມາຈຽດເຮົາ. ນີ້ງາມເດ້ພີ່ນ້ອງ ຖ້າພີ່ນ້ອງທ່ານໃດສົນໃຈໄດ້ເລີຍພີ່ນ້ອງ. ນີ້ ໂອ້ຍ ສຸດຍອດ. ມາເດີ ມາເຮັດຂອງກິນນຳ ມາຊ່ອຍໄດ້ເດີ. ນີ້ ປາກຫວານພີ່ນ້ອງເອີຍ ບ່າວງຸຍກໍຕົກຕະລຶງຄືກັນເດ້ ແບບນີ້ເດ້. ເຈັບຕີນ. ເຮັດຫຍັງກິນ? ລົມເມື່ອວານນີ້. ບໍ່ ເຮັດຫຍັງກິນມື້ນີ້? ຫຶ? ລົມເມື່ອວານນີ້. ລົມ ໄປຫຼິ້ນ. ກຳລັງເຮັດຫຍັງກິນຢູ່ນີ້? ໂອ້ຍ ໄກ່ ເຮັດເຂົ້າປຽກ. ມີໄກ່ພີ່ນ້ອງເອີຍ ນີ້ ໄປ ເປີດໃຫ້ເບິ່ງ. ນີ້ພີ່ນ້ອງ ມັນທຳມະດາເດີ ອາຫານຜູ້ສາວເພິ່ນ ມີແຕ່ແນວແຊບໆ ພີ່ນ້ອງເອີຍ. ນີ້ ນີ້ ຄັກໆໆ ອາຫານກໍແຊບ ຜູ້ສາວກໍງາມພີ່ນ້ອງ. ເຂີນ. ໂສດບໍ່? ໂສດຈັກປີແລ້ວ? ບໍ່ ໂສດຈັກປີແລ້ວ? 9. 9 ປີ. 19. ເຈົ້າໂສດດຽວນີ້ໃດ 19 ປີພຸ້ນນະ. ອັນນີ້ແມ່ນນ້ອງສາວເພິ່ນພີ່ນ້ອງ ນ້ອງສາວເຂົາເຈົ້າ ກໍງາມຄືກັນເດ້ພີ່ນ້ອງເອີຍ. ສຸດຍອດເລີຍ. ກໍມານອນມາອີກ. ບໍ່ ອ້າຍຂໍຖາມແດ່ ຄັນມີຜູ້ມັກນີ້ ເອົາຢູ່ບໍ່? ອັນນີ້ກະຖ້າເບິ່ງ ຖ້າວ່ານ້ອງກະ ບໍ່ຮູ້ວ່າແມ່ນໃຜຊິມັກນ້ອງເນາະ ເພາະວ່ານ້ອງກະເປັນຄົນທຸກຍາກເດ້. ນ້ອງບໍ່ໄດ້ລວຍຄືເຂົາ ເພາະວ່າຢ້ານວ່າບັດນ້ອງນະ ບັດທຸກຍາກຫາບໍ່ມີໃຜຮັບຫັ້ນນະ. ອໍ ນີ້ພີ່ນ້ອງ ຢ້ານວ່າບໍ່ມີໃຜມັກ. ເພາະວ່າເຂົາເຈົ້າມີແຕ່ຄົນລວຍໆເດ້ ແຕ່ວ່າບໍ່ຄ່ອຍມັກເຂົາຫັ້ນນະ. ມີຄົນແອບມັກຢູ່ ແຕ່ວ່າບໍ່ມັກເຂົາ ເພາະວ່າເຂົາຫາເປັນຄົນລວຍ ເຮົາບໍ່ເໝາະສົມກັບເຂົາເຈົ້າ ເພາະວ່າເຂົາເຈົ້ານະແບບຄົນລວຍ ບັດທຸກຄົນຫາແບບທຸກຍາກ ມັນບໍ່ເຂົ້າກັນ ມັນບໍ່ຄືກັນ. ນີ້ພີ່ນ້ອງ ຄັນວ່າມີຜູ້ບ່າວສົນໃຈນີ້ ເອົາຢູ່ບໍ່? ຄົນກໍບໍ່ໄດ້ລ່ຳລວຍ ແຕ່ວ່າທຸກຍາກຄືກັນ ມັກຢູ່ບໍ່? ກະຕອບບໍ່ໄດ້. ຜູ້ບ່າວເຖົ້າກໍເອົາບໍ່? ບໍ່. ຮະ? ບໍ່ຮູ້ ແຕ່ວ່າຢ້ານວ່າຄັນເອົາແລ້ວກະເນາະ ສົມມຸດວ່າຢູ່ນຳກັນໄດ້ ແລ້ວກະຕ້ອງຮັກແພງກັນໄດ້ ແລ້ວກະສຸດຍອດ. ພັດອັນມີແຕ່ວ່າຮ້າຍກັນຈັ່ງຊັ້ນຊີ້ເນາະ ແບບທຸກຍາກກໍຍັງເວົ້າຈັ່ງຊັ້ນຊີ້ເນາະ ມັນແບບຢູ່ບໍ່ໄດ້. ຮະ? ນີ້ພີ່ນ້ອງເອີຍ ຜູ້ສາວເພິ່ນເຮັດກິນພີ່ນ້ອງ ແນມເບິ່ງກ້ອງແດ່ຜູ້ສາວ. ງາມເລີຍເນາະ. ນີ້ທຸກຄົນ ຜູ້ສາວຊົນເຜົ່າກະໂດ ແມ່ນທຳມະດາເດີ. ນີ້ກຳລັງເຮັດກິນພີ່ນ້ອງເອີຍ. ນີ້ເຮືອນຊານບ້ານຊ່ອງເຂົາເຈົ້ານີ້ ໂອ້ຍ ທຳມະຊາດແສນງາມພີ່ນ້ອງ ປູກໄມ້ ໄມ້ລ້ຽງນ້ອງພີ່ນ້ອງເອີຍ ໄມ້ໄຜ່ລ້ຽງນ້ອງ. ບໍ່ ມີຄົນຈອງຫຼືບໍ່? ບໍ່ມີ ບໍ່ມີ ບໍ່ມີຄົນຈອງເດີ. ຍັງບໍ່ມີແຟນ ບໍ່ແມ່ນຕົວະບໍ່? ມັນໄດ້ຕົວະບໍ່? ບໍ່ໄດ້ຂີ້ຕົວະບໍ່? ບໍ່ ບໍ່ ບໍ່ມີ ບໍ່ມີ. ຢ້ານມີຄົນຈອງແລ້ວ ຢ່າມາຕົວະອ້າຍເດີ. ຖ້າວ່າມີຄົນສົນໃຈກະຊິເອົາຢູ່ບໍ່? ຈັກ ບໍ່ຮູ້ຄືກັນ ຖາມເບິ່ງ. ບໍ່ມີໃຜສົນໃຈດອກ ເຮືອນກະທຸກຍາກ ມັນຊິໄດ້ບໍ່? ມັນບໍ່ໄດ້ກ່ຽວກັບເຮືອນ ກ່ຽວກັບຄົນງາມ ຄົນເຂົາມັກກັນ. ນີ້ພີ່ນ້ອງເອີຍ ຖ້າພີ່ນ້ອງທ່ານໃດສົນໃຈຢາກໄດ້ຜູ້ສາວຊົນເຜົ່າກະໂດ ຕິດຕໍ່ໄດ້ເລີຍພີ່ນ້ອງ. ເພິ່ນວ່າຍັງບໍ່ມີຜູ້ຈອງເດີ ບໍ່ແມ່ນຕົວະອ້າຍບ່າວງຸ້ຍບໍ່? ວ້າ ພີ່ນ້ອງ ບັນຍາກາດຄຶ້ມໆ ຄືຝົນຊິຕົກພີ່ນ້ອງເອີຍ. ອາກາດເຢັນສົດຊື່ນພີ່ນ້ອງເອີຍ. ມື້ນີ້ໄດ້ມາລົມກັນກັບຜູ້ສາວຊົນເຜົ່າກະໂດພີ່ນ້ອງເອີຍ. ກຳລັງເຮັດກິນ. ສົມມຸດວ່າມີຜູ້ບ່າວເຖົ້າສົນໃຈ ຊິເອົາຢູ່ບໍ່? ສົມມຸດ ບໍ່ ບໍ່ ເອົາຢູ່ບໍ່? ເອົາ ເອົາ ຄັນຮັກແພງກັນເດີ. ສ່ຳບ່າວງຸ້ຍນີ້ກະຊິເອົາຢູ່ບໍ່? ຮະ? ສົມມຸດວ່າຄົນຜູ້ບ່າວສົນໃຈເຖົ້າສ່ຳບ່າວງຸ້ຍນີ້ກະຊິເອົາຢູ່ບໍ່? ຄັນຮັກແພງກັນໄດ້ເອົາ. ຄັນອັນຍອມ ຄັນແບບຂ້ອຍທຸກຢ່າງເນາະ ແຕ່ຮັບໄດ້ເບິດທຸກສິ່ງທຸກຢ່າງຫັ້ນນະ. ເອົາເດີ. ອໍ ຄັນວ່າຮັບບໍ່ໄດ້ວ່າເປັນທຸກຍາກຈັ່ງຊັ້ນຊີ້ເນາະ ແລ້ວກະເປັນໄປບໍ່ໄດ້ ມັນຢູ່ບໍ່ໄດ້. ອໍ ນີ້ພີ່ນ້ອງເອີຍ ແມ່ນບໍ່? ບໍ່ຈັກຄືກັນແຫຼະ ບ່າວງຸ້ຍກໍບໍ່ຈັກ ແລ້ວແຕ່ຈິດໃຈ. ງາມອີ່ຫຼີເດ້ພີ່ນ້ອງເອີຍ ບໍ່ແມ່ນເວົ້າຫຍອກເດ້. ນີ້ ຊົນເຜົ່າກະໂດນີ້ກໍບໍ່ແມ່ນທຳມະດາເດ້ ງາມຄືກັນເດ້ພີ່ນ້ອງ. ອັນນີ້ແມ່ນເຮືອນຄົວຂອງເຂົາເຈົ້າພີ່ນ້ອງ ເຮືອນຄົວເດີນີ້ເດີ. ກິນພີ່ນ້ອງເອີຍ. ບໍ່ ມີງານບໍ່? ມີງານເດີ. ງານຫຍັງ? ງານຂອບຄຸນທີ່ໄດ້ ພະເຈົ້າອວຍພອນໄດ້ຊື້ລົດ. ໂອ້ ລົດຫຍັງ? ວີໂກ້? ລົດຈັກທຳມະດາ. ໂອ້ ບໍ່ຄ່ອຍມີເງິນເດີ. ຄິດວ່າລົດວີໂກ້. ບໍ່ມີເງິນ ຂະໜາດເຮືອນກໍຍັງສະພາບເຮືອນ. ໄດ້ລົດຈັກເນາະ. ແມ່ນ. ຫາເງິນເກັ່ງເດ້ພີ່ນ້ອງເອີຍ. ເບິ່ງລະໃສ່ຄໍແມ່ນທຳມະດາເດີ ພຸ້ນຈັກບາດ. ຄົມຜູ້ໄທຍົມຄົມ ແບບໄທຮູບຍົມບໍ່ໄດ້ ງານແຕ່ຈາລານະຈອມ. ເອົາ ຂອບໃຈເດີ. ຂອບໃຈຄືກັນເດີ ທີ່ໄດ້ລົມກັນ ຂອບໃຈຫຼາຍ. ບໍ່ໄດ້ຂີ້ຄຸຍເດີພີ່ນ້ອງເດີ ສາວຊົນເຜົ່າກະໂດນີ້ ບໍ່ໄດ້ຂີ້ຄຸຍເດີ. ເອົາ ຂອບໃຈຫຼາຍ. ກໍຢາກຝາກໃຫ້ FC ຝັ່ງລາວ ແລະ ຝັ່ງໄທເນາະ ມື້ນີ້ໄດ້ຕິດຕາມຊົມນຳກັນວ່າສາວຊົນເຜົ່າກະໂດນີ້ງາມພີ່ນ້ອງ. ຢ່າລືມກົດໄລ ກົດແຊ ກົດຕິດຕາມຊ່ອງຢູທູບບ່າວງຸຍວິໄລເດີ ເພື່ອຈະໄດ້ກຳລັງໃຈອັບເດດຄລິບຕໍ່ໄປພີ່ນ້ອງ. ຂໍຂອບໃຈ. ສະບາຍດີອ້າຍ. ສະບາຍດີ. ເຮັດຫຍັງນໍ? ເຮັດເລົ້າເຂົ້າ. ໂອ້ ເລົ້າເຂົ້າ. ນີ້ພີ່ນ້ອງເອີຍ ວິຖີຊີວິດດັ້ງເດີມພີ່ນ້ອງ. ເຂົາເຈົ້າເພິ່ນເອົາໄມ້ກົ້ມພີ່ນ້ອງເອີຍ ໄມ້ທຳມະຊາດນີ້ແຫຼະ ເຮັດເລົ້າເຂົ້າພີ່ນ້ອງເອີຍ. ຂໍຖາມແດ່ ລະໃຫ້ລະເປາະນົກອີມອນຕະ. ອໍ ຄັນເຮົາບໍ່ຖາກລະມອດກິນພີ່ນ້ອງເອີຍ. ຄັນບໍ່ຖາກເປືອກອອກນີ້ກະມອດມາເຈາະມາກິນ. ຖ້າເຮົາຖາກແລ້ວບໍ່ໄດ້ມາເຈາະອີກພີ່ນ້ອງເອີຍ. ໂອ້ ແນວນັ້ນເນາະ. ມາພີ່ນ້ອງ ໄປເບິ່ງໄປຊົມເລີຍ ເຂົ້າໃໝ່ພີ່ນ້ອງເອີຍ. ເຂົ້າປີນີ້ແຫຼະ ເຂົ້າເດາະ. ອັນນີ້ກໍເລົ້າເຂົ້າ ເລົ້າເຂົ້າເກົ່າພີ່ນ້ອງ ແຕ່ວ່າມີເຂົ້າຢູ່ນີ້ຍັງຫຼາຍພີ່ນ້ອງເອີຍ ກໍເລີຍບໍ່ມີບ່ອນມ້ຽນ. ເຈົ້າເພິ່ນຕັ້ງເລົ້າເຂົ້າໃໝ່ພີ່ນ້ອງ ເຮັດໂມດຊົງໂມເດີນພີ່ນ້ອງເອີຍ ເລົ້າເຂົ້າ. ວ້າ ສຸດຍອດເລີຍ ຄັກໆໆໆ.